ແລງວັນຈັນທີ 3 ເດືອນ 3 ປີ 2025 ຕອນນີ້ກໍເປັນເວລາ 21 ໂມງ 23 ນາທີ. ອາຈານເອງກໍຈະມາແນະນຳການແກ້ເນາະ ລະບົບສອບເສັງນັກຮຽນເກັ່ງວິຊາຄະນິດສາດໃນສົກຮຽນທີ່ຜ່ານມາເນາະ ກໍເປັນວິຊາຄະນິດສາດຂັ້ນ ມ.7. ບົດເລກຂອງພວກເຮົາໃນມື້ນີ້ກໍມີຢູ່ວ່າ ຈົ່ງຊອກຫາຜົນບວກ ເຊິ່ງວ່າ S ເທົ່າກັບ 1 ບວກ i ບວກໃຫ້ 2 ບວກໃຫ້ 3i ບວກໃຫ້ 3 ບວກ 5i ບວກໃຫ້ຕໍ່ໆໄປຈົນຮອດ 100 ບວກໃຫ້ 199i ເນາະ. ກະເຮົາເບິ່ງວິທີການແກ້. ສະເພາະວິທີການແກ້ກໍມີຫຼາຍວິທີເນາະ, ແຕ່ວ່າມື້ນີ້ອາຈານຈະມານຳສະເໜີວິທີນີ້ເນາະ, ເຮົາໄປເບິ່ງພ້ອມໆກັນ. ຢູ່ໃນນີ້ເຮົາກໍໄປເລີ່ມຈາກບົດເລກເນາະ ທີ່ວ່າເພິ່ນໃຫ້ມານີ້ເນາະ, ບົດເລກທີ່ວ່າເພິ່ນໃຫ້ມາເນາະ ກໍຄື S ເນາະ ເທົ່າກັບ 1 ບວກ i ເນາະ ແລ້ວໄປບວກໃຫ້ 2 ບວກ 3i ແລ້ວບວກໃຫ້ 3 ບວກໃຫ້ 5i ເນາະ ບວກຕໍ່ໆໄປຈົນຮອດ 10 ບວກໃຫ້ 10 ວ່າຊັ້ນ 100 ເນາະ ບວກໃຫ້ 199i ເນາະ. ຕົວນີ້ເຮົາກໍໄປອີງຕາມບົດເລກເນາະ, ເຮົາກໍສາມາດປ່ຽນເນາະ ປ່ຽນຮູບຮ່າງເນາະ ໃຫ້ມາຢູ່ໃນຮູບຮ່າງນີ້. ເຮົາຈະສັງເກດເຫັນວ່າ ຕົວນີ້ມັນ ພົດທຳອິດນີ້ມັນມີ 1 ບວກ i ແມ່ນບໍ່? ຕົວນີ້ກໍເປັນ 1 ເນາະ, ຕົວນີ້ກໍເປັນ 2 ບວກ 3i ຕົວນີ້ເຮົາກໍຂຽນ ສາມາດແຍກອອກມາເນາະ. ເອົາພາກສ່ວນຈິງເນາະ ເຂົາເອີ້ນວ່າເປັນພາກສ່ວນຈິງເນາະ ເອົາມາຢູ່ນຳກັນເນາະ, ກໍມີ 1 ມີ 2 ມີ 3 ແລ້ວກໍມີຢູ່ 100 ເນາະ. ເອົາມາເຂົ້າຫາກັນເນາະ, ຕົວນີ້ເປັນພາກສ່ວນຈິງ ແລ້ວກໍພາກສ່ວນສຳນຶກ ເຮົາກໍເອົາມາເຂົ້າຫາກັນເນາະ, ກໍຈະມີຕົວນີ້ i i ກໍ 1 ເນາະ, ເຮົາແຍກ i ເປັນສ່ວນຄູນເດ້ເນາະ, ຕົວນີ້ກໍມີ 3 ຕົວນີ້ກໍມີ 5 ເນາະ, ແຍກ i ເປັນສ່ວນຄູນເດີ. ແລ້ວກໍຕົວນີ້ 100 ບວກໃຫ້ 199 ກໍຈະເປັນ 2 ຄູນໃຫ້ 100 ແລ້ວລົບໃຫ້ 1 ເນາະ, ໃນ 1 ມັນກໍຈະອອກຢູ່ 199 ເນາະ, ເພາະວ່າ 2 ຄູນໃຫ້ 100 ນີ້ມັນອອກຢູ່ 200 200 ລົບອອກ 1 ກໍຍັງເຫຼືອຢູ່ 199 ນີ້ເນາະ. ເອົາ i ນີ້ອອກເປັນສ່ວນຄູນ. ຫຼັງຈາກນີ້ແລ້ວເຮົາໄປອີງໃສ່ສູດເນາະ, ອີງໃສ່ສູດເນາະ ຫຼືວ່າຜົນບວກ ຂອງສູດຂອງຜົນບວກທີ່ຄວນຈື່ຫັ້ນເນາະ, ເຊິ່ງວ່າເຮົາມີຄືແນວນີ້ເນາະ, 1 ບວກ 2 ບວກ 3 ບວກຕໍ່ໆໄປຈົນຮອດ n ນີ້ເນາະ, ມັນຈະເທົ່າກັບ n ຄູນໃຫ້ n ບວກ 1 ສ່ວນ 2 ເນາະ. ຕົວນີ້ຖືວ່າເປັນສູດຂອງມັນເນາະ, ກໍຖືວ່າໃສ່ເຂົ້າກັບພາກສ່ວນຈິງນີ້ເນາະ, ສະເພາະສູດ ສະເພາະຕົວຕໍ່ມານີ້ ພາກສ່ວນສຳນຶກນີ້ ເຮົາກໍນຳໃຊ້ສູດໜຶ່ງອີກຕ່າງຫາກເນາະ. ສັງເກດເຫັນວ່າຕົວນີ້ເປັນ 2 ຄູນໃຫ້ 100 ລົບໃຫ້ 1 ເຫັນບໍ່? ເຮົາກໍນຳໃຊ້ສູດຕົວນີ້ ນີ້ 1 ບວກ 2 ບວກ 3 ບວກຕໍ່ໆໄປຈົນຮອດ 2 ຄູນ n ລົບໃຫ້ 1 ເນາະ, ຕົວນີ້ມັນຈະເທົ່າກັບ n ກຳລັງ 2 ເນາະ, ເທົ່າກັບ n ກຳລັງ 2. ສະນັ້ນ n ຢູ່ໃນທີ່ນີ້ຈະແມ່ນ 100 ເນາະ, n ແມ່ນ 100. ສະນັ້ນເຮົາໄດ້ສູດແລ້ວ ແລ້ວເຮົາກໍໄປແທນເນາະ, ເອົາໄປແທນຄ່າໃສ່ສູດຫັ້ນ ເຮົາກໍຈະໄດ້ s ເທົ່າກັບ 100 ເນາະ, 100 ໄດ້ມາຈາກຕົວນີ້ເດີເນາະ, 100 ມາຈາກຕົວນີ້ ມັນເປັນ n ເດ້ເນາະ, ເຮົາອີງໃສ່ສູດນີ້ໄດ້ເນາະ, ເຮົາກໍຄູນໃຫ້ 100 ບວກໃຫ້ 1 ສ່ວນ 2 ແລ້ວກໍບວກ n ກຳລັງ 2, n ກໍແມ່ນ ນີ້ 100 ນີ້ຈະເປັນ 100 ກຳລັງ 2, ຕົວນີ້ກໍ i ກໍເອົາ i ໄວ້ຄືເກົ່າເນາະ. ຫຼັງຈາກນັ້ນແລ້ວເຮົາກໍຫານເນາະ, ຫານ 100 ນີ້ໃຫ້ 2 ມັນກໍຍັງເຫຼືອຢູ່ 50 ເນາະ, ໃນວົງເລັບນີ້ກໍແມ່ນເອົາ 100 ບວກໃຫ້ 1 ກໍເປັນ 101 ແລ້ວບວກໃຫ້ 100 ກຳລັງ 2 ກໍຈະເປັນຢູ່ 10000 ຫຼືວ່າ 10000 ນີ້ເນາະ i ເນາະ. ຫຼັງຈາກນັ້ນແລ້ວ ຕົວນີ້ນີ້ເຮົາກໍສາມາດຄູນເຂົ້າຫາກັນໄດ້ ກໍຈະໄດ້ s ເທົ່າກັບ 5050 ເນາະ, 5050 ແລ້ວບວກໃຫ້ 10000i ກໍຖືວ່າເປັນຄຳຕອບສຸດທ້າຍຂອງບົດເລກຕົວນີ້. ກະອັນນີ້ເປັນວິທີທີ່ອາຈານມາແນະນຳໃນມື້ນີ້ເນາະ, ກະຫວັງວ່າມັນຊິເປັນປະໂຫຍດກັບເຮົາບໍ່ຫຼາຍກໍໜ້ອຍ, ກະໃຫ້ພວກເຮົາໄປເບິ່ງຄືນເນາະ. ເຮົາບໍ່ແກ້ແບບນີ້ ຫຼືວ່າຜູ້ໃດມີວິທີໃໝ່ມານຳສະເໜີ ກະເອົາມາແນະນຳອາຈານໄດ້ເນາະ. ກະບົດເລກບົດນີ້ມັນມີຫຼາຍວິທີແກ້ ກະໃຫ້ພວກເຮົາໄປເບິ່ງຄືນ, ໝັ່ນທົບທວນບົດຮຽນຄືນ. ຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ.